ມາເບິ່ງຄລິບທີ່ສ້າງກັນຕໍ່ບາດນີ້. ອັນນີ້ຄືໄຮ່ສຸດທ້າຍ ໄຮ່ທີ່ຊ້ຳມື ໃນການດຳນາແລ້ວມື້ນັ້ນເນາະ. ສ່ຳນີ້ແຫຼະ ອັນເປັນສອບຂາວໆ ແມ່ນສອບອື່ນເດ້ພີ່ນ້ອງ ກະສອບເປົ່າຂອງປຸຍນະ. ເອົາໃສ່ຝຸ່ນມາເນາະ ເອົາໃສ່ຝຸ່ນມາແລ້ວບໍ່ໄດ້ເອົາເມືອ. ບາດນີ້ລະເຮົາລະມາໃສ່ຫາງກ້າ ບ່ອນທີ່ຕັດອອກຈາກກ້າຫັ້ນ ຕັດແລ້ວບໍ່ໄດ້ຖິ້ມຊະຊາຍ ຢ້ານມັນຟູໄປກາງໄຮ່ນາເນາະ. ເຮົາກໍໄດ້ໃສ່ກະສອບ ໃສ່ກະສອບໄວ້ຕາມຄັນນາ. ເວລາມັນເປື່ອຍ ມັນກະຝົນຕົກຮຳ ມັນເປື່ອຍກໍເປັນຝຸ່ນໄປຕື່ມອີກເດ້ພີ່ນ້ອງເນາະ. ງາມຫຼືບໍ່ງາມກະສ່ຳນີ້ນະພີ່ນ້ອງເນາະ ເບິ່ງກະຖືວ່າສົມຄວນຢູ່. ແຕ່ຝົນກໍຕົກທາງອື່ນແຮງ ທາງເຂດນີ້ຝົນບໍ່ຄ່ອຍແຮງປານໃດ ຝົນກໍ ແຕ່ວ່າບ່ອນແຮງບ່ອນຄ່ອຍ ຝົນກໍບ່ອນຖ້ວມນັ້ນກໍມີ. ບໍ່ເຖິງ ບໍ່ເຖິງ ຕາມຝົນຟ້າ.